ຮັກໃຜແພງເນາະ ລູກຊາຍເດ້ ນີ້ລະດຽວ. ກໍມີແຕ່ຜູ້ດຽວຫັ້ນເດ້ ມີແຕ່ໄປຄິດນັ້ນແຫຼະ ຢູ່ໂຕຍ. ມີແຕ່ອັນລູກຊາຍເພິ່ນນີ້ແຫຼະ ຢູ່ນຳສາມຄົນເນາະ ສາມຄົນກໍໄປເອົາເມຍຢູ່ບ້ານເຮົານີ້ແຫຼະ ບ້ານໜອງບົວນີ້ ຢູ່ບ້ານດຽວກັນນີ້ ແລ້ວກໍຜູ້ທີສອງນີ້ແມ່ນເພິ່ນນີ້ເນາະ ຜູ້ທີສາມລະເອົາເມຍມາຢູ່ຫັ້ນ. ຜູ້ທີສີ່ແທ້ຢູ່ບ້ານດົງຫຼວງ ເອົາເມຍຢູ່ບ້ານດົງຫຼວງພຸ້ນ. ໄປແລ້ວກໍຄືວ່ານີ້ເນາະ ເຂົາກໍເອົາຕົວເຂົາກໍຊິບໍ່ລອດເນາະ. ເບິ່ງເພິ່ນເວົ້າກໍນ້ຳຕາເພິ່ນກໍເພິ່ງເອົາໝົດແລ້ວນັ້ນ ຄວາມເປັນຢູ່ຂອງເພິ່ນ ຄວາມທຸກຄວາມຈົນ ແຕ່ແມ່ເບິ່ງແມ່ ເກັບໄປເກັບມາ ຕາແຕກ ເຮັດອັນໄຮ່ ເຮັດໄດ້ກໍບໍ່ທັນ ເຮັດໄຮ່ໝົດປີເນາະ ກໍໄດ້ເຂົ້າແຕ່ສີ່ຫ້າກະສອບ ມັນກໍບໍ່ມີບ່ອນດິນເຮັດແດ່ເນາະ. ນີ້ເຮັດດິນລັດດິນຫຼວງ ເຂົາບໍ່ເຮັດ ເຂົາເປັນດິນລັດໝົດ. ບອກປູກລື່ນ ຂໍແຕ່ປູກລື່ນຈັກໜ້ອຍ ເຮັດໃຫ້ໃສ່ເຂົ້າ ນີ້ບໍ່ໄດ້ ບໍ່ຄື ນາແທ້ອາດຈະມີຢູ່ເນາະ. ນາກໍໄດ້ວັດພໍເດືອນນັ້ນ ມັນຂາຍ. ນາແທ້ກໍອາດຈະມີຢູ່ໜ້ອຍໜຶ່ງ ກໍບໍ່ຫຼາຍ ກໍນາພາກລັດເຂົາ ແຕ່ກ່ອນເຮົາເປັນອົບພະຍົບແລ້ວ ພາກລັດເຂົານຳພາເຮົາມາແຕ່ໄທຊີ້ນະ ແລ້ວເຂົາເລີຍແບ່ງປັນໃຫ້. ເບິ່ງອັນເພິ່ນເອົາອັນພະຍາງເນາະ ພະຍາງຊ້ອນ ແບບວ່າຝົນຮົ່ວ ເພິ່ນນອນແລ້ວຝົນຮົ່ວໃສ່ເພິ່ນຫັ້ນນະເນາະ. ພໍດີເພິ່ນເອົາພະຍາງອັນຊ້ອນ. ນອນກາງຄືນໄດ້ຢູ່ເພນນີ້ ຕີນຫ້ອງນອນເພນ. ຝົນຕົກແຮງໆ ແລ້ວກໍບໍ່ໄດ້ນອນຊ້ຳແຫຼະ ອອກມານອກ ມານັ່ງກັນຢູ່ພີ້ ຈຸກັນຢູ່ພີ້. ຫຼັງຈາກເຮົາອອກມາເນາະ ອັນໂຕນີ້ນີ້ອາດຈະເປັນທາງໃຫຍ່ໄດ໋ນີ້. ອັນໂຕນີ້ນີ້ຈະເປັນທາງໃຫຍ່. ໂຕນີ້ອາດຈະເປັນທາງໃຫຍ່ ແລ້ວກະພໍດີມາແວະນີ້ເນາະ ແມ່ນ ແມ່ວຽງບໍ່ຢູ່ຫັ້ນຫາ ແມ່ນເຮືອນເພິ່ນອັນນີ້. ຄືເຮົາເບິ່ງມາມື້ກີ້ໄດ໋ເນາະ ແລ້ວກະບັດນີ້ມາກະ ເຮົາກະ ມັນຈະມີອັນຕົ້ນໄຜ່ ອັນຕົ້ນນີ້ມັນກະເປັນເຮືອນອັນຫຼັງອັນລູກຂອງເພິ່ນຫັ້ນແຫຼະ ແລ້ວເອົາເມຍມາຢູ່ນຳເນາະ. ອັນນີ້ກະບໍ່ໄດ້ມີເທົ່າແຫຼະ ກະໄດ້ສອງຫຼັງນີ້. ເພິ່ນເອົາອັນລູກໃພ້ມາຢູ່ໂຕນີ້ ຜູ້ອີ່ຢູ່ນຳແມ່ແທ້ກະແມ່ນອັນຜູ້ນຸ່ງເສື້ອແດງມື້ກີ້ຫັ້ນແຫຼະ. ນີ້ພື້ນທີ່ຂອງເພິ່ນເນາະ ພື້ນທີ່ຂອງເພິ່ນ ມີອັນຮົ້ວແຫຼບໄປຫັ້ນແຫຼະ ພຸ້ນແຫຼະ ມັນເປັນເຮືອນນັ້ນລະ ເປັນເຮືອນຂອງຄົນອື່ນ.